ເຄື່ອງທອງແດງລາຍຈຸດຢຸນນານ, ງານຫັດຖະກຳທີ່ເກົ່າແກ່ທີ່ກັບມາມີຊີວິດຊີວາອີກຄັ້ງ. ເຄື່ອງທອງແດງລາຍຈຸດຢຸນນານເປັນມໍລະດົກວັດທະນະທຳນາມະທຳລະດັບຊາດທີ່ມີປະຫວັດສາດຫຼາຍກວ່າ 300 ປີ, ມີລັກສະນະເດັ່ນຄືສີນ້ຳຕານແດງເຂັ້ມທີ່ສວຍງາມ, ຊວນໃຫ້ນຶກເຖິງດິນສີແດງຂອງຢຸນນານ. ພື້ນຜິວຍັງລະຍິບລະຍັບໄປດ້ວຍຈຸດຄຣິສຕັນສີທອງທີ່ບໍ່ສະໝ່ຳສະເໝີຈຳນວນນັບບໍ່ຖ້ວນ, ເໝືອນດັ່ງດວງດາວຖືກຝັງໄວ້ຢູ່ໃນໂລຫະ, ເຮັດໃຫ້ມັນເຫຼື້ອມເປັນປະກາຍ ແລະ ເປັນທີ່ດຶງດູດສາຍຕາ. ເຄື່ອງທອງແດງລາຍຈຸດໆ ແບ່ງອອກເປັນລາຍຈຸດດິບ ແລະ ລາຍຈຸດສຸກ. ທອງແດງລາຍຈຸດດິບແມ່ນມາຈາກບໍ່ແຮ່ທອງແດງທຳມະຊາດທີ່ຢູ່ເລິກເຂົ້າໄປໃນພູຜາຂອງເມືອງຕົງຊວນ ແລະ ຫຸຍເຈີ້ ແຂວງຢຸນນານ, ປະກອບດ້ວຍອົງປະກອບໂລຫະຫຼາຍໆຊະນິດ, ເປັນຜົນງານຊິ້ນເອກຂອງທຳມະຊາດ ແລະ ມີຄ່າຢ່າງຍິ່ງ. ໃນຂະນະທີ່ທອງແດງລາຍຈຸດສຸກແມ່ນການຜະລິດທີ່ຖືກສ້າງຂຶ້ນໂດຍຊ່າງສີມືທີ່ຄວບຄຸມອຸນຫະພູມ ແລະ ສັດສ່ວນການເຜົາໄດ້ຢ່າງແນ່ນອນ, ຫຼໍ່ຂຶ້ນຮູບເປັນລວດລາຍທີ່ສວຍງາມເທິງທອງແດງບໍລິສຸດແບບອຸດສາຫະກຳ, ສະແດງໃຫ້ເຫັນເຖິງຄວາມຊານສະຫຼາດຂອງມະນຸດ. ປະຫວັດສາດຂອງການຜະລິດທອງແດງໃນຢຸນນານສາມາດສືບຍ້ອນໄປໄດ້ເຖິງສະໄໝລາຊະວົງຮັ່ນຕາເວັນຕົກໃນປີ 1914. ທອງແດງລາຍຈຸດຫຸຍເຈີໄດ້ຮັບຫຼຽນເງິນໃນງານວາງສະແດງສິນຄ້າສາກົນປານາມາປາຊີຟິກ, ເຮັດໃຫ້ມີຊື່ສຽງໂດ່ງດັງໄປທົ່ວໂລກ. ການສ້າງຊິ້ນງານທອງແດງລາຍຈຸດນັ້ນຕ້ອງໃຊ້ຂະບວນການຫຼາຍສິບຂັ້ນຕອນ, ລວມເຖິງການຄັດເລືອກວັດສະດຸ, ການຕີຂຶ້ນຮູບ, ການເຜົາ ແລະ ການຂັດເງົາ, ເຊິ່ງໃຊ້ເວລາຫຼາຍເດືອນ ແລະ ໃຊ້ຄ້ອນຕີຫຼາຍໝື່ນຄັ້ງ ເພື່ອໃຫ້ໄດ້ຮູບຊົງສຸດທ້າຍ. ປັດຈຸບັນ, ງານຫັດຖະກຳທອງແດງລາຍຈຸດໄດ້ປະສົມປະສານວັດທະນະທຳທອງແດງລິດແບບດັ້ງເດີມ ເຂົ້າກັບເຕັກນິກການແກະສະຫຼັກທີ່ທັນສະໄໝ, ສ້າງສັນຮູບແບບຕົວລະຄອນ, ສັດ ແລະ ພາຊະນະທີ່ອຸດົມສົມບູນ, ໂດຍມີຊິ້ນງານລ້ຳຄ່າຫຼາຍຊິ້ນ ຈັດສະແດງຢູ່ໃນພິພິທະພັນແຫ່ງຊາດຈີນ. ສິ່ງທີ່ໜ້າຊື່ນຊົມຍິ່ງກວ່ານັ້ນຄື ຈຳນວນໄວໜຸ່ມທີ່ອຸທິດຕົນເອງໃຫ້ກັບງານຫັດຖະກຳພື້ນເມືອງນີ້ມີເພີ່ມຂຶ້ນເລື້ອຍໆ. ພວກເຂົານຳທອງແດງມາປະດິດເປັນການ້ຳຊາ, ເຄື່ອງປະດັບ ແລະ ເຄື່ອງປະດັບອັນຍະມະນີ, ໂດຍປະສານເຄື່ອງເກົ່າແກ່ເຫຼົ່ານີ້ເຂົ້າກັບຊີວິດສະໄໝໃໝ່. ທອງແດງຢຸນນານກຳລັງສະແດງໃຫ້ເຫັນເຖິງພະລັງອັນມີຊີວິດຊີວາຜ່ານນະວັດຕະກຳ, ເຮັດໃຫ້ຊີວິດຊີວາຂອງສິລະປະບູຮານນີ້ຍັງຄົງຢູ່ສືບໄປ.